ຊົມທີ່ເຄົາລົບ, ມື້ນີ້ພົບກັບເຮົາທັງສອງ ພັກທະສອນ ແກ້ວມະນີວົງ ແລະ ແປ້ງນ້ຳປອງ ເຈົ້າ ຂໍນຳທ່ານເຂົ້າສູ່ເຫັນປະເດັນຂ່າວ, ເຊິ່ງຈະໄດ້ນຳເອົາແຫຼ່ງຂໍ້ມູນຂ່າວສານເຫດການທີ່ພົ້ນເດັ່ນ, ບໍ່ວ່າຈະເປັນທາງດ້ານການເມືອງ, ການທະຫານ, ເສດຖະກິດ, ວັດທະນະທຳ, ສັງຄົມ, ສາລະນະຮູ້, ກິລາ ແລະ ການບັນເທີງ ທັງພາຍໃນ ແລະ ຕ່າງປະເທດ, ເທິງໜ້າໜັງສືພິມກອງທັບປະຊາຊົນລາວ ສະບັບອອກລາຍວັນ ນຳມາສະເໜີຕໍ່ກັບບັນດາທ່ານ ໃນເວລາ 6 ໂມງ 00 ຫາ 6 ໂມງ 30 ຕອນເຊົ້າຂອງທຸກໆວັນ. ເຈົ້າ, ທ່ານຜູ້ຊົມ, ຮູ້ເຫັນປະເດັນຂ່າວເປັນຊ່ອງທາງໜຶ່ງທີ່ຊ່ວຍໃຫ້ທ່ານຜູ້ທີ່ບໍ່ໄດ້ຮັບ, ບໍ່ໄດ້ສຳຜັດໜັງສືພິມໂດຍກົງ, ອາດຈະເນື່ອງຈາກສະພາບແວດລ້ອມເງື່ອນໄຂບໍ່ສະດວກ, ເຂດຫ່າງໄກສອກຫຼີກ, ແຕ່ທ່ານກໍສາມາດຮູ້ເຫັນປະເດັນຂ່າວໄດ້ຢ່າງຖືກຕ້ອງ, ທັນເວລາ, ທັນເຫດການທີ່ເກີດຂຶ້ນໃນແຕ່ລະໄລຍະ. ທຳອິດນີ້ຈະພາບັນດາທ່ານຮູ້ເຫັນການເຄື່ອນໄຫວຂອງການນຳພັກລັດ ໃນໜ້າໜັງສືພິມກອງທັບປະຊາຊົນລາວ ສະບັບອອກລາຍວັນ. ມາເລີ່ມທີ່ກົມໃຫຍ່ການເມືອງກອງທັບຈັດພິທີບາສີສູ່ຂວັນສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ລາວພຸດທະສັກກະລາດ 2567 ເພື່ອເປັນການສືບຕໍ່ຂະໜົບທຳນຽມມູນເຊື້ອຮີດຄອງປະເພນີອັນດີງາມຂອງຊາດລາວທີ່ເຄີຍປະຕິບັດກັນມາແຕ່ດົນນານ, ທັງເປັນການຮ່ວມອວຍພອນເຊິ່ງກັນແລະກັນ, ພົບປະສັງສັນ ແລະ ຜູກແໜ້ນຄວາມສາມັກຄີຮັກແພງກັນ, ກົມໃຫຍ່ການເມືອງກອງທັບໄດ້ຈັດພິທີບາສີສູ່ຂວັນ ເນື່ອງໃນໂອກາດສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ລາວ ພຸດທະສັກກະລາດ 2567 ໃນວັນທີ 10 ເມສາ 2024 ນີ້. ໂດຍມີສະຫາຍພົນໂທ ສາດສະດາຈານ ປະລິນຍາເອກ ທອງລອຍ ສິລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ພ້ອມດ້ວຍພັນລະຍາ ແລະ ມີທາງຄະນະພັກ, ຄະນະບັນຊາກົມ, ກອງອ້ອມຂ້າງ ພ້ອມດ້ວຍພະນັກງານປະຕິວັດອາວຸໂສບຳນານເຂົ້າຮ່ວມຢ່າງພ້ອມພຽງ ເພື່ອສະແດງເຖິງຄວາມຮູ້ບຸນຄຸນ, ກະຕັນຍູກະຕະເວທີຕໍ່ຜູ້ທີ່ມີພະຄຸນ, ທັງເປັນການສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ລາວ ພຸດທະສັກກະລາດ 2567 ບົນຈິດໃຈແຫ່ງຄວາມເບີກບານມ່ວນຊື່ນ, ຮັກສາໄດ້ມູນເຊື້ອຮີດຄອງປະເພນີອັນດີງາມ ທີ່ເປັນເອກະລັກຂອງຊາດລາວຂອງພວກເຮົາໃຫ້ຍາວນານຢູ່ຕະຫຼອດກາລະນານ. ຈາກນັ້ນໄດ້ມີພິທີບາສີສູ່ຂວັນຮັບພອນປີໃໝ່, ຜູກຂໍ້ຕໍ່ແຂນ ແລະ ຫົດສົງນ້ຳໃຫ້ພອນເຊິ່ງກັນແລະກັນ ດ້ວຍບັນຍາກາດຟົດຟື້ນມ່ວນຊື່ນຕາມຮີດຄອງປະເພນີລາວທີ່ເຄີຍປະຕິບັດກັນມາແຕ່ບູຮານນະການ. ເຈົ້າທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ເຊັນສັນຍາການຈັດຊື້ຈັດຈ້າງນ້ຳມັນເຊື້ອໄຟຮັບໃຊ້ກອງທັບປະຈຳປີ 2024. ໃນວັນທີ 8 ເມສາ 2024 ນີ້, ກົມໃຫຍ່ພະລາທິການກອງທັບໄດ້ຈັດພິທີເຊັນສັນຍາການຈັດຊື້ຈັດຈ້າງນ້ຳມັນເຊື້ອໄຟປະຈຳປີ 2024 ເພື່ອຮັບໃຊ້ກອງທັບລະຫວ່າງກົມນ້ຳມັນເຊື້ອໄຟ ກົມໃຫຍ່ພະລາທິການກອງທັບ ກັບບໍລິສັດ MTP ການຄ້ານ້ຳມັນເຊື້ອໄຟມະຫາຊົນ, ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມເປັນສັກຂີພະຍານຂອງສະຫາຍພົນຕີ ຄຳເພັດ ສີສະນົນ ຫົວໜ້າກົມໃຫຍ່ພະລາທິການກອງທັບ. ໂດຍອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນປະເທດ ວ່າດ້ວຍການມອບສິດໃຫ້ບໍລິສັດ MTP ການຄ້ານ້ຳມັນເຊື້ອໄຟມະຫາຊົນ ຈັດຊື້ນ້ຳມັນເຊື້ອໄຟໃຫ້ກອງທັບປະຈຳປີ 2024 ເຊິ່ງຊະນິດນ້ຳມັນ, ຈຳນວນ, ລາຄາ ແລະ ມູນຄ່າ ທັງສອງຝ່າຍໄດ້ຕົກລົງເຫັນດີເປັນເອກະພາບ ການຊື້ຂາຍນ້ຳມັນເຊື້ອໄຟຮ່ວມກັນພາຍໃຕ້ບັນດາຂໍ້ກຳນົດເງື່ອນໄຂ ໂດຍລາຄາປະເມີນຍົກເວັ້ນພາສີ, ອາກອນ ແລະ ຄ່າທຳນຽມຕ່າງໆ ຕາມໂຄງສ້າງລາຄາທີ່ລັດຖະບານກຳນົດ. ການສັ່ງຊື້, ຄຸນນະພາບ, ການສະໜອງ, ການມອບຮັບນ້ຳມັນ, ຝ່າຍຊື້ຈະອອກໃບສັ່ງຊື້ໃຫ້ຝ່າຍຂາຍ ແລະ ຝ່າຍຂາຍຈະອອກໃບສະເໜີລາຄາໃຫ້ຝ່າຍຊື້ໃນການສັ່ງຊື້ນ້ຳມັນເປັນແຕ່ລະງວດ. ເຂົ້າແຕ່ລະຈຸດດ່ານນຳເຂົ້າສາງນ້ຳມັນຍຸດທະສາດຂອງກະຊວງປ້ອງກັນປະເທດ. ຈາກນັ້ນທັງສອງຝ່າຍໄດ້ເຊັນບົດບັນທຶກສັນຍາຮ່ວມກັນວ່າດ້ວຍການຈັດຊື້ຈັດຈ້າງນ້ຳມັນເຊື້ອໄຟເພື່ອຮັບໃຊ້ກອງທັບ. ຝ່າຍກົມນ້ຳມັນເຊື້ອໄຟລົງນາມໂດຍສະຫາຍພົນຈັດຕະວາ ຈັນທະຈັກ ໄຊຍະວົງສາ ຫົວໜ້າກົມນ້ຳມັນເຊື້ອໄຟ ກົມໃຫຍ່ພະລາທິການກອງທັບ ແລະ ຝ່າຍບໍລິສັດລົງນາມໂດຍທ່ານ ຈິນດາສັກ ຍົດໝັ້ນຄົງ ຜູ້ອຳນວຍການບໍລິສັດ MTP ການຄ້ານ້ຳມັນເຊື້ອໄຟມະຫາຊົນ. ເຈົ້າທ່ານຜູ້ຊົມ, ຕໍ່ໄປເຮົາມາຕິດຕາມທີ່ຫ້ອງວ່າການກະຊວງປ້ອງກັນປະເທດ ກໍໄດ້ຈັດພິທີບາສີສູ່ຂວັນສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພຸດທະສັກກະລາດ 2567. ໃນວັນທີ 10 ເມສາ 2024 ນີ້, ຫ້ອງວ່າການກະຊວງປ້ອງກັນປະເທດໄດ້ຈັດພິທີບາສີສູ່ຂວັນສົ່ງທ້າຍປີເກົ່າ ພຸດທະສັກກະລາດ 2566 ຕ້ອນຮັບປີໃໝ່ລາວ ພຸດທະສັກກະລາດ 2567 ໂດຍມີສະຫາຍພົນໂທ ສາດສະດາຈານປະລິນຍາເອກ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ. ເຊິ່ງໂອກາດນີ້ ສະຫາຍພົນຕີ ໄຊໃຈ ກົມມະສິດ ກຳມະການຄະນະປະຈຳພັກກະຊວງ, ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ ໄດ້ຕາງໜ້າໃຫ້ພະນັກງານນັກຮົບກ່າວຄຳອວຍພອນໄຊອັນປະເສີດມາຍັງການນຳພັກລັດ ກໍຄືຄະນະນຳກະຊວງປ້ອງກັນປະເທດ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ສືບຕໍ່ນຳພາຊີ້ນຳປະເທດຊາດ ກໍຄືກະຊວງປ້ອງກັນປະເທດ ໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ຄະນະນຳຫ້ອງວ່າການກະຊວງປ້ອງກັນປະເທດ ເຂົ້າອວຍພອນຄະນະນຳຫ້ອງວ່າການກະຊວງປ້ອງກັນຄວາມສະຫງົບ. ໃນວັນທີ 10 ເມສາ 2024 ນີ້, ຄະນະນຳຫ້ອງວ່າການກະຊວງປ້ອງກັນປະເທດ ນຳໂດຍສະຫາຍພົນຈັດຕະວາ ເດືອນສະຫວັນ ສາຍພິມ ຄຳປະທຸມ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າຂອງຂວັນເຂົ້າອວຍພອນຄະນະນຳຫ້ອງວ່າການກະຊວງປ້ອງກັນຄວາມສະຫງົບ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນ ຄົບຮອບ 63 ປີ, ວັນທີ 5 ເມສາ 1961 ຫາ 5 ເມສາ 2024 ໂດຍການຕ້ອນຮັບຂອງສະຫາຍພົນຕີ ສຸລິນະ ແກ້ວປະເສີດ ຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ. ໂອກາດນີ້ ສະຫາຍພົນຈັດຕະວາ ເດືອນສະຫວັນ ສາຍພິມ ຄຳປະທຸມ ໄດ້ກ່າວຄຳອວຍພອນໄຊອັນປະເສີດຕໍ່ສະຫາຍພົນຕີ ສຸລິນະ ແກ້ວປະເສີດ ພ້ອມດ້ວຍຄະນະ ຕະຫຼອດຮອດພະນັກງານນັກຮົບທົ່ວຫ້ອງວ່າການກະຊວງປ້ອງກັນຄວາມສະຫງົບ ຈົ່ງມີສຸຂະພາບແຂງແຮງ, ສືບຕໍ່ປະສານສົມທົບກັນແໜ້ນກັບຫ້ອງວ່າການກະຊວງປ້ອງກັນປະເທດ ເພື່ອພ້ອມກັນເຮັດສຳເລັດໜ້າທີ່ເປັນເສນາທິການໃຫ້ຄະນະພັກກະຊວງ ກໍຄືໜ້າທີ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດທີ່ພັກລັດ ແລະ ປະຊາຊົນມອບໝາຍໃຫ້ມີຜົນສຳເລັດຢ່າງສະຫງ່າງາມ. ເຈົ້າ ທ່ານຜູ້ຊົມ, ຕໍ່ໄປເຮົາມາຕິດຕາມທີ່ກອງປະຊຸມພົບປະແລກປ່ຽນສະພາບລະຫວ່າງກອງພົນທີ 4 ກັບກອງພົນ 968 ສາທາລະນະລັດສັງຄົມນິຍົມຫວຽດນາມ. ວັນທີ 8 ເມສາ 2024 ນີ້, ກອງພົນທີ 4 ກອງທັບປະຊາຊົນລາວໄດ້ເປັນເຈົ້າພາບຈັດກອງປະຊຸມພົບປະແລກປ່ຽນສະພາບກັບກອງພົນ 968 ກອງທັບປະຊາຊົນຫວຽດນາມ ປະຈຳປີ 2024. ຝ່າຍກອງພົນທີ 4 ມີສະຫາຍພົນຈັດຕະວາ ຂັນທີ ສະໜາມອຸ່ນ ຫົວໜ້າການທະຫານກອງພົນທີ 4, ຝ່າຍກອງພັນ 968 ມີສະຫາຍພັນເອກ ເລ ຈຽນທັງ ຫົວໜ້າການທະຫານກອງພົນ 968 ພ້ອມດ້ວຍຄະນະ. ໃນກອງປະຊຸມທັງສອງຝ່າຍໄດ້ຜັດປ່ຽນກັນລາຍງານໂດຍຫຍໍ້ກ່ຽວກັບສະພາບພາຍໃນກົມກອງຂອງຕົນປະຈຳປີ 2023 ທີ່ຜ່ານມາ. ຈາກນັ້ນຜູ້ແທນທັງສອງກົມກອງກໍໄດ້ປະກອບຄຳເຫັນ ແລະ ຮ່ວມກັນລົງນາມບົດບັນທຶກຊ່ວຍຈຳການຮ່ວມມືຮອບດ້ານປະຈຳປີ 2024 ລະຫວ່າງກອງພົນທີ 4 ກອງທັບປະຊາຊົນລາວ ກັບກອງພົນ 968 ກອງທັບປະຊາຊົນຫວຽດນາມ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ມອບຮັບຫໍສະໝຸດ ແລະ ຫໍມູນເຊື້ອຂອງກົມໃຫຍ່ເຕັກນິກກອງທັບ. ໃນວັນທີ 8 ເມສາ 2024 ນີ້, ກົມໃຫຍ່ເຕັກນິກກອງທັບໄດ້ຈັດພິທີມອບຮັບຫໍສະໝຸດ ແລະ ຫໍມູນເຊື້ອຂອງກົມໃຫຍ່ເຕັກນິກກອງທັບ ໂດຍການເປັນປະທານຂອງສະຫາຍພົນຈັດຕະວາ ທອງພັນ ສຸທຳມະວົງ ຮອງຫົວໜ້າກົມໃຫຍ່ເຕັກນິກກອງທັບ. ໂຄງການກໍ່ສ້າງຫໍສະໝຸດ ແລະ ຫໍມູນເຊື້ອຂອງກົມໃຫຍ່ເຕັກນິກກອງທັບ ໄດ້ເລີ່ມຕົ້ນລົງມືກໍ່ສ້າງມາແຕ່ວັນທີ 1 ພະຈິກ 2023 ຫາ 3 ເມສາ 2024 ໄດ້ສຳເລັດຕາມແຜນການ ແລະ ເປັນອາຄານຊັ້ນດຽວໜຶ່ງຫຼັງ ຂະໜາດ 10.50 ຄູນ 11 ແມັດ, ມີສອງຫ້ອງ, ໃນນັ້ນມີຫ້ອງສະໝຸດຂະໜາດ 5 ຄູນ 10.50 ແມັດ ແລະ ຫ້ອງມູນເຊື້ອຂະໜາດ 6 ຄູນ 10.50 ແມັດ, ມີລະບົບໄຟຟ້າ, ແອເຢັນ, ເພດານ ດຽກກາໂລ ແລະ ເຟີນີເຈີຄົບຊຸດ, ລວມມູນຄ່າການກໍ່ສ້າງທັງໝົດ 899,414,000 ກີບ, ເຊິ່ງເປັນທຶນຂອງກົມໃຫຍ່ເຕັກນິກກອງທັບ ກ່າວມອບຫໍສະໝຸດ ແລະ ຫໍມູນເຊື້ອໃນຄັ້ງນີ້ ໂດຍສະຫາຍພັນໂທ ບຸນໄທ ກອງປັນຍາ ຫົວໜ້າອຳນວຍການໂຮງງານມິດຕະພາບລາວ-ຫວຽດນາມ ແລະ ກ່າວຮັບໂດຍສະຫາຍພົນຈັດຕະວາ ສາຍສະໝອນ ໄຊພູບານ ຮອງຫົວໜ້າກົມໃຫຍ່ເຕັກນິກກອງທັບ ພ້ອມທັງລົງນາມບົດບັນທຶກມອບຮັບຢ່າງເປັນທາງການ. ເຈົ້າ ທ່ານຜູ້ຊົມ, ໄລຍະນີ້ໃຫ້ທ່ານໄດ້ໄປຮັບຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າສູ່ໄລຍະຕໍ່ໄປ. ສະເໜີຂ່າວໜ້າໜັງສືພິມກອງທັບປະຊາຊົນລາວ ມາຕິດຕາມທີ່ໂຮງຮຽນການທະຫານທ້ອງຖິ່ນແຂວງຄຳມ່ວນ ສະຫຼຸບການແຂ່ງຂັນຮັກຊາດ ແລະ ພັດທະນາ. ກອງປະຊຸມສະຫຼຸບຖອດຖອນບົດຮຽນການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຮັກຊາດ ແລະ ພັດທະນາປະຈຳປີ 2023 ແລະ ເປີດຂະບວນການແຂ່ງຂັນຮັກຊາດ ແລະ ພັດທະນາປະຈຳປີ 2024. ສະຫາຍພັນໂທ ຄຳຜຸຍ ສີແສງໄຊ ຫົວໜ້າຂະແໜງການເມືອງໂຮງຮຽນການທະຫານທ້ອງຖິ່ນແຂວງຄຳມ່ວນ ໃຫ້ຮູ້ວ່າ ໄລຍະຜ່ານມາ ຄະນະພັກຄະນະບັນຊາແຕ່ລະຂັ້ນໄດ້ປຸກລະດົມພະນັກງານນັກຮົບເຄື່ອນໄຫວເຮັດວຽກງານຂອງຕົນໃນແຕ່ລະດ້ານດ້ວຍຄວາມຮັບຜິດຊອບສູງ, ຈັດຕັ້ງປະຕິບັດແຜນການໃນແຕ່ລະດ້ານໃຫ້ບັນລຸຕາມຄາດໝາຍທີ່ວາງໄວ້. ຈາກນັ້ນແຕ່ລະຂະແໜງການໄດ້ຂຶ້ນເຊັນບົດບັນທຶກຮ່ວມກັນ ແລະ ຈັບມືຮັບຂໍ້ແຂ່ງຂັນ ເພື່ອພ້ອມກັນນຳເອົາເນື້ອໃນຂໍ້ແຂ່ງຂັນດັ່ງກ່າວໄປຈັດຕັ້ງປະຕິບັດໃຫ້ບັນລຸຄາດໝາຍ. ສຳລັບແຜນການໃນຕໍ່ໜ້າກ່ຽວກັບເນື້ອໃນຂໍ້ແຂ່ງຂັນຮັກຊາດ ແລະ ພັດທະນາປະຈຳປີ 2024 ນີ້, ຄະນະພັກຄະນະອຳນວຍການຈະໄດ້ສືບຕໍ່ເປັນເຈົ້າການນຳພາຊີ້ນຳພະນັກງານນັກຮົບພາຍໃນກົມກອງ, ໂດຍການຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນກົກ, ເພີ່ມທະວີຄວາມສາມັກຄີພາຍໃນພາຍນອກໃຫ້ແໜ້ນແຟ້ນ ແລະ ກວ້າງຂວາງ, ເປັນເຈົ້າການປະຕິບັດຂໍ້ກຳນົດກົດລະບຽບວິໄນຂອງກອງທັບຢ່າງເຂັ້ມງວດ, ຄຽງຄູ່ກັບການສ້າງຂະບວນການດ້ານຕ່າງໆຢ່າງຮອບດ້ານ, ຕິດພັນກັບຂະບວນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຂະບວນການສ້າງກອງສາມປອດ, ປອດໃສ, ປອດໄພ, ປອດຄະດີ, ນັກຮົບວັດທະນະທຳ, ກົມກອງວັດທະນະທຳ, ເພື່ອພ້ອມກັນສ້າງກົມກອງກາຍເປັນກົມກອງທີ່ມີລະບຽບແບບແຜນ ແລະ ທັນສະໄໝ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ຫ້ອງການເມືອງກົມໃຫຍ່ພະລາທິການກອງທັບ ອວຍພອນຫ້ອງການເມືອງກົມໃຫຍ່ພະລາທິການປ້ອງກັນຄວາມສະຫງົບ. ໃນວັນທີ 3 ເມສາ 2024 ນີ້, ສະຫາຍພັນເອກ ທອງອ້ວນ ຄຳບັນທອງ ຮອງຫົວໜ້າຫ້ອງການເມືອງກົມໃຫຍ່ພະລາທິການກອງທັບ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າຂອງຂວັນເຂົ້າອວຍພອນສະຫາຍພັນເອກ ສີທອນ ພິມສີວົງ ຫົວໜ້າຫ້ອງການເມືອງກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ພ້ອມດ້ວຍພະນັກງານຫຼັກແຫຼ່ງ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 63 ປີ. ສະຫາຍຮອງຫົວໜ້າຫ້ອງການເມືອງກົມໃຫຍ່ພະລາທິການກອງທັບ ໄດ້ຕາງໜ້າໃຫ້ຄະນະພັກຄະນະບັນຊາຫ້ອງການເມືອງກົມໃຫຍ່ພະລາທິການກອງທັບ ແລະ ພະນັກງານນັກຮົບ ກ່າວອວຍພອນໄຊອັນປະເສີດມາຍັງການນຳພັກລັດ ກໍຄືການນຳກະຊວງປ້ອງກັນຄວາມສະຫງົບ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ ແລະ ເຮັດສຳເລັດໜ້າທີ່ວຽກງານທີ່ມີກຽດສະຫງ່າອັນສູງສົ່ງຂອງບັນດາທ່ານ, ສືບຕໍ່ນຳພາຊີ້ນຳກຳລັງປ້ອງກັນຄວາມສະຫງົບປະຊາຊົນ ໃຫ້ນັບມື້ເຕີບໃຫຍ່ໜັກແໜ້ນເຂັ້ມແຂງ ແລະ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ເຈົ້າ ທ່ານຜູ້ຊົມ, ເຮົາມາຕິດຕາມທີ່ຂ່າວກອງພັນໃຫຍ່ 643 ຈັດຕັ້ງເຄົາລົບທຸງຊາດ. ວັນທີ 8 ເມສາ 2024 ນີ້, ກອງພັນໃຫຍ່ 643 ໄດ້ຈັດຕັ້ງພິທີເຄົາລົບທຸງຊາດ ໂດຍການເປັນປະທານຂອງສະຫາຍພັນເອກ ບົວລອຍ ດວງລາວົງ ເລຂາຄະນະພັກ ຫົວໜ້າການທະຫານກອງພັນໃຫຍ່ 643. ສະຫາຍພັນເອກ ບົວລອຍ ດວງລາວົງ ໄດ້ລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດການເຄື່ອນໄຫວວຽກງານໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນທັງດ້ານດີ ແລະ ຂໍ້ຄົງຄ້າງ, ພ້ອມທັງໄດ້ເນັ້ນໜັກໃຫ້ແຕ່ລະສະຫາຍເອົາໃຈໃສ່ເພີ່ມທະວີວຽກງານສຶກສາອົບຮົມການເມືອງນຳພາແນວຄິດ, ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ມະຕິ, ຄຳສັ່ງຂອງຂັ້ນເທິງໃຫ້ທົ່ວເຖິງ, ເລິກເຊິ່ງ ແລະ ທັນກັບສະພາບການ, ສືບຕໍ່ແຜນການອົບຮົມຫັດແອບການທະຫານ, ການເມືອງ, ພະລາທິການເຕັກນິກໃຫ້ເປັນລະບົບ, ຮັບປະກັນໄດ້ຄຸນນະພາບ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ຜູ້ອຳນວຍການບໍລິສັດ 705 ເຂົ້າອວຍພອນຄະນະພັກຄະນະບັນຊາກອງບັນຊາການທະຫານແຂວງໄຊຍະບູລີ. ໃນວັນທີ 9 ເມສາ 2024 ນີ້, ສະຫາຍພັນເອກ ຫງວຽນ ບັນບາວ ຜູ້ອຳນວຍການບໍລິສັດຮ່ວມມືສາກົນ 705 ທະຫານເຂດ 2 ກອງທັບປະຊາຊົນຫວຽດນາມ ພ້ອມຄະນະ ໄດ້ນຳເອົາກະຕ່າຂອງຂວັນເຂົ້າອວຍພອນຄະນະພັກຄະນະບັນຊາກອງບັນຊາການທະຫານແຂວງໄຊຍະບູລີ ເນື່ອງໃນໂອກາດວັນບຸນປີໃໝ່ລາວພຸດທະສັກກະລາດ 2567 ໂດຍການຕ້ອນຮັບຂອງສະຫາຍພັນເອກ ບຸນຍອງ ດວງດີ ຫົວໜ້າການທະຫານກອງບັນຊາການທະຫານແຂວງໄຊຍະບູລີ ພ້ອມດ້ວຍຄະນະ. ໂອກາດນີ້ ສະຫາຍພັນເອກ ຫງວຽນ ບັນບາວ ໄດ້ກ່າວຄຳອວຍພອນໄຊອັນປະເສີດໃຫ້ຄະນະພັກຄະນະບັນຊາ ຕະຫຼອດຮອດພະນັກງານນັກຮົບທີ່ພວມປະຕິບັດໜ້າທີ່ໃນການປົກປັກຮັກສາປະເທດຊາດ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນໃນຊີວິດສ່ວນຕົວ ແລະ ຄອບຄົວ, ພ້ອມກັນເຮັດສຳເລັດໜ້າທີ່ທີ່ຂັ້ນເທິງມອບໝາຍໃຫ້ ແລະ ນຳພາຊີ້ນຳກອງບັນຊາການທະຫານແຂວງໄຊຍະບູລີ ໃຫ້ເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ. ພ້ອມດຽວກັນນີ້, ສະຫາຍພັນເອກ ບຸນຍອງ ດວງດີ ໄດ້ຕາງໜ້າໃຫ້ຄະນະພັກຄະນະບັນຊາ ສະແດງຄວາມຂອບໃຈມາຍັງພັນເອກ ຫງວຽນ ບັນບາວ ພ້ອມຄະນະທີ່ໄດ້ມາອວຍພອນເນື່ອງໃນໂອກາດວັນບຸນປີໃໝ່ລາວໃນຄັ້ງນີ້, ເຊິ່ງເປັນການຮັດແໜ້ນຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງສອງກອງບັນຊາການທະຫານແຂວງໄຊຍະບູລີ ກັບບໍລິສັດຮ່ວມມືສາກົນ 705 ທະຫານເຂດ 2 ກອງທັບປະຊາຊົນຫວຽດນາມ. ເຈົ້າ ທ່ານຜູ້ຊົມ, ເຮົາມາຕໍ່ທີ່ຂ່າວໂຮງຮຽນການທະຫານທ້ອງຖິ່ນແຂວງບໍ່ແກ້ວ ປິດບັ້ນຝຶກອົບຮົມຫັດແອບໃຫ້ທະຫານໃໝ່. ພິທີປິດບັ້ນອົບຮົມຫັດແອບການເມືອງການທະຫານພະລາທິການເຕັກນິກໃຫ້ທະຫານໃໝ່ຊຸດທີ 31 ໄດ້ຈັດຂຶ້ນໃນວັນທີ 8 ເມສາ 2024 ນີ້ ຢູ່ທີ່ໂຮງຮຽນການທະຫານທ້ອງຖິ່ນແຂວງບໍ່ແກ້ວ. ສະຫາຍພັນໂທ ຄຳສີ ມະນີສອນ ຫົວໜ້າການທະຫານ ໂຮງຮຽນການທະຫານທ້ອງຖິ່ນແຂວງບໍ່ແກ້ວ ໄດ້ສະຫຼຸບຕີລາຄາໃນການຈັດຕັ້ງປະຕິບັດການອົບຮົມຫັດແອບການເມືອງການທະຫານພະລາທິການເຕັກນິກໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້. ເຊິ່ງຜ່ານການອົບຮົມຫັດແອບຕົວຈິງໃນໄລຍະ 90 ວັນ ສາມາດຕີລາຄາຜົນໄດ້ຮັບຄື ພາກການເມືອງສະເລ່ຍຜົນໄດ້ຮັບ 90 ສ່ວນຮ້ອຍ, ພາກການທະຫານ 80 ສ່ວນຮ້ອຍ, ພາກກິລາ ແລະ ກິລາການທະຫານ 80 ສ່ວນຮ້ອຍ, ວິຊາສິລະປະຍຸດ 80 ສ່ວນຮ້ອຍ, ວິຊາຍຸດທະວິທີ 80 ສ່ວນຮ້ອຍ ແລະ ພາກພະລາທິການເຕັກນິກສະເລ່ຍຜົນໄດ້ຮັບ 70 ສ່ວນຮ້ອຍ. ສະເລ່ຍຜົນໄດ້ຮັບການອົບຮົມຫັດແອບທັງໝົດໄດ້ 81 ສ່ວນຮ້ອຍ, ສາມາດຈັດປະເພດຄວາມຮັບຮູ້ໄດ້ດັ່ງນີ້: ປະເພດເກັ່ງ ຈຳນວນ 11 ສະຫາຍ ແລະ ປະເພດກາງ 117 ສະຫາຍ. ຈາກນັ້ນ ສະຫາຍພັນໂທ ຄຳສີ ມະນີສອນ ໄດ້ມອບໃບຢັ້ງຢືນໃຫ້ທະຫານໃໝ່ຊຸດທີ 31 ຈຳນວນ 128 ສະຫາຍຢ່າງສົມກຽດ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ປິດຝຶກອົບຮົມໄລຍະສັ້ນວຽກງານໂຄສົກອ່ານຂ່າວ ແລະ ຕັດຕໍ່ພາບປະກອບສຽງ. ໃນວັນທີ 9 ເມສາ 2024 ນີ້, ກອງວິທະຍຸກອງທັບໄດ້ປິດກອງປະຊຸມຝຶກອົບຮົມໄລຍະສັ້ນວຽກງານໂຄສົກອ່ານຂ່າວ ແລະ ຕັດຕໍ່ພາບປະກອບສຽງໃຫ້ນັກຂ່າວໜັງສືພິມກອງທັບ, ວິທະຍຸກອງທັບ ແລະ ໂຮງຮຽນວັດທະນະທຳຊົນເຜົ່າກອງທັບ. ສຳລັບຊຸດຝຶກອົບຮົມຄັ້ງນີ້ ມີນັກຝຶກອົບຮົມທັງໝົດ 26 ສະຫາຍເຂົ້າຮ່ວມ. ຜ່ານການອົບຮົມຕົວຈິງ ສາມາດຕີລາຄາຜົນໄດ້ຮັບຄວາມຮັບຮູ້ເຂົ້າໃຈພາກທິດສະດີເທົ່າກັບ 75 ສ່ວນຮ້ອຍ, ຄວາມຮັບຮູ້ເຂົ້າໃຈພາກປະຕິບັດຕົວຈິງເທົ່າກັບ 80 ສ່ວນຮ້ອຍ, ໂຄສົກອ່ານຂ່າວຂັ້ນເກັ່ງ ແປດສະຫາຍ, ກາງ 10 ສະຫາຍ, ເຕັກນິກຕັດຕໍ່ຂັ້ນເກັ່ງ 10 ສະຫາຍ, ກາງ 16 ສະຫາຍ. ເຈົ້າ ທ່ານຜູ້ຊົມ, ຕໍ່ໄປເຮົາໄປພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າສູ່ໄລຍະສຸດທ້າຍຂອງຮູ້ເຫັນປະເດັນຂ່າວ. ເຂົ້າສູ່ໄລຍະນີ້ ເຮົາມາຕິດຕາມທີ່ປະກາດການເລື່ອນຊັ້ນໃຫ້ນາຍທະຫານຢູ່ກອງບັນຊາການທະຫານແຂວງບໍ່ແກ້ວ. ໃນວັນທີ 3 ເມສາ 2024 ຢູ່ທີ່ສະໂມສອນກອງພັນ 405 ກອງບັນຊາການທະຫານແຂວງບໍ່ແກ້ວ ໄດ້ປະກາດການເລື່ອນຊັ້ນເລື່ອນທຽບຊັ້ນໃຫ້ນາຍທະຫານ ສະຫາຍພັນໂທ ວຽງສະຫວັນ ຄຳມະນີລາ ຫົວໜ້າພະແນກພະນັກງານກອງບັນຊາການທະຫານແຂວງບໍ່ແກ້ວ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການເລື່ອນຊັ້ນເລື່ອນທຽບຊັ້ນໃຫ້ນາຍທະຫານ, ອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວ ວ່າດ້ວຍການເລື່ອນຊັ້ນນາຍທະຫານ, ອີງຕາມການຄົ້ນຄວ້ານຳສະເໜີຂອງກົມໃຫຍ່ການເມືອງກອງທັບ, ກະຊວງປ້ອງກັນປະເທດຕົກລົງເລື່ອນຊັ້ນຮ້ອຍເອກຂຶ້ນຊັ້ນພັນຕີ ເຈັດສະຫາຍ, ຮ້ອຍໂທຂຶ້ນຮ້ອຍເອກ ເຈັດສະຫາຍ, ຮ້ອຍຕີຂຶ້ນຮ້ອຍໂທ 17 ສະຫາຍ, ຍິງໜຶ່ງສະຫາຍ, ວ່າທີ່ຂຶ້ນຮ້ອຍຕີສອງສະຫາຍ ແລະ ປະດັບທຽບຊັ້ນຮ້ອຍໂທໜຶ່ງສະຫາຍ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ໜັງສືພິມວຽງຈັນທາຍ ສະເຫຼີມສະຫຼອງວັນສ້າງຕັ້ງຄົບຮອບ 30 ປີ. ໃນວັນທີ 9 ເມສາ 2024 ນີ້, ໜັງສືພິມວຽງຈັນທາຍໄດ້ຈັດພິທີໂຮມຊຸມນຸມເພື່ອສະເຫຼີມສະຫຼອງວັນສ້າງຕັ້ງຄົບຮອບ 30 ປີ ທີ່ໂຮງແຮມແລນມາກ ນະຄອນຫຼວງວຽງຈັນ, ໂດຍມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ໃນພິທີສະເຫຼີມສະຫຼອງວັນສ້າງຕັ້ງໜັງສືພິມວຽງຈັນທາຍຄົບຮອບ 30 ປີ, ທ່ານນາງ ສວນສະຫວັນ ວິຍະເກດ ຕາງໜ້າລັດຖະບານໄດ້ມອບຫຼຽນໄຊແຮງງານຊັ້ນສອງໃຫ້ແກ່ທ່ານ ດາວວອນ ພະຈັນທະວົງ, ໜຶ່ງໃນບັນດານັກທຸລະກິດທີ່ໄດ້ໃຫ້ການສະໜັບສະໜູນໜັງສືພິມວຽງຈັນທາຍຕະຫຼອດໄລຍະ 30 ປີຜ່ານມາ ແລະ ມອບໃບຍ້ອງຍໍຜົນງານດີເດັ່ນໃຫ້ພະນັກງານໜັງສືພິມພາສາຕ່າງປະເທດ. ນອກຈາກນັ້ນ, ທ່ານລັດຖະມົນຕີຍັງໄດ້ມອບແຜ່ນຈາລຶກຜົນງານການປະກອບສ່ວນພັດທະນາໜັງສືພິມວຽງຈັນທາຍ ໃຫ້ຜູ້ຕາງໜ້າຈາກສະຖານທູດອົດສະຕາລີ ແລະ ທູດສະຫະລັດລາຊະອານາຈັກອັງກິດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວຕື່ມອີກ. ເຈົ້າ ທ່ານຜູ້ຊົມ, ຕໍ່ໄປເຮົາມາຕິດຕາມທີ່ກຽມຈັບຄວາມໄວໃນທາງດ່ວນນະຄອນຫຼວງວຽງຈັນ-ວັງວຽງ ໃນໄລຍະສະຫຼອງບຸນປີໃໝ່ລາວ. ສະຫາຍພັນເອກ ຄຳສອນ ສີດາວົງ ຮອງຫົວໜ້າກົມຕຳຫຼວດຈະລາຈອນ ໄດ້ໃຫ້ສຳພາດໃນວັນທີ 9 ເມສາ 2024 ວ່າ ໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວພຸດທະສັກກະລາດ 2567 ກົມຕຳຫຼວດຈະລາຈອນໄດ້ອອກແຈ້ງການກ່ຽວກັບການປ້ອງກັນສະກັດກັ້ນອຸບັດຕິເຫດຈະລາຈອນ, ໂດຍສະເພາະຜູ້ຂັບຂີ່ລົດທຸກຊະນິດຕ້ອງເຄົາລົບ ແລະ ປະຕິບັດກົດລະບຽບຈະລາຈອນທາງບົກຢ່າງເຂັ້ມງວດ. ຖ້າຫາກລະເມີດຈະໄດ້ສຶກສາອົບຮົມ, ກັກລົດໄວ້ ແລະ ປັບໃໝຕາມລະບຽບການ. ສະເພາະເສັ້ນທາງດ່ວນນະຄອນຫຼວງວຽງຈັນຫາວັງວຽງ, ສຳລັບລົດເກັງ, ກະບະ, ລົດຈິບ, ປະເພດລົດເບົາ, ການໃຊ້ຄວາມໄວສູງສຸດບໍ່ໃຫ້ເກີນ 120 ກິໂລແມັດຕໍ່ຊົ່ວໂມງ ແລະ ຄວາມໄວຕ່ຳບໍ່ໃຫ້ຫຼຸດ 80 ກິໂລແມັດຕໍ່ຊົ່ວໂມງ. ລົດບັນທຸກ, ລົດຂົນສົ່ງໂດຍສານ ແລະ ຂົນສົ່ງສິນຄ້າ, ຄວາມໄວສູງສຸດບໍ່ໃຫ້ເກີນ 70 ຫາ 90 ກິໂລແມັດຕໍ່ຊົ່ວໂມງ. ເຂົ້າທາງອຸມົງ ຄວາມໄວສູງສຸດ 80 ກິໂລແມັດຕໍ່ຊົ່ວໂມງ. ເຈົ້າໜ້າທີ່ຕຳຫຼວດໄດ້ຈັບຄວາມໄວ, ຫ້າມຜູ້ທີ່ຂັບຂີ່ມີການດື່ມສິ່ງທີ່ມຶນເມົາຂັບລົດ, ເມົາຫ້າມຂັບລົດຢ່າງເດັດຂາດ. ຖ້າຫາກວ່າກວດກາພົບເຫັນເຈົ້າໜ້າທີ່ຈະລາຈອນຈະໄດ້ກັກຜູ້ຂັບຂີ່ໄວ້ເພື່ອສຶກສາອົບຮົມ. ສ່ວນເມົາແລ້ວຈະອະນຸຍາດໃຫ້ໄປ ຫຼື ໃຫ້ຍາດພີ່ນ້ອງໝູ່ຄູ່ມາຮັບເອົາ ເພື່ອຮັບປະກັນຄວາມປອດໄພ, ພ້ອມດຳເນີນຕາມຂັ້ນຕອນຂອງກົດໝາຍໃນເວລາຕໍ່ໄປ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ຂ່າວສານຕ່າງປະເທດ. ທ່ານ ສີຈິ້ນຜິງ ຕ້ອນຮັບປະທານສະພາແຫ່ງຊາດຫວຽດນາມ. ວິທະຍຸສາກົນແຫ່ງສາທາລະນະລັດປະຊາຊົນຈີນ CRI ລາຍງານໃຫ້ຮູ້ວ່າ ໃນວັນທີ 8 ເມສາ 2024 ນີ້, ທ່ານ ສີຈິ້ນຜິງ ປະທານປະເທດຈີນ ໄດ້ຕ້ອນຮັບປະທານ ເວິງ ດິງເຮວ ປະທານສະພາແຫ່ງຊາດສາທາລະນະລັດສັງຄົມນິຍົມຫວຽດນາມ ຢູ່ທີ່ຫໍສະພາປະຊາຊົນແຫ່ງຊາດ ທີ່ນະຄອນຫຼວງປັກກິ່ງ. ໃນໂອກາດດັ່ງກ່າວ, ທ່ານ ສີຈິ້ນຜິງ ໄດ້ກ່າວສະແດງຄວາມຕ້ອນຮັບດ້ວຍຄວາມອົບອຸ່ນ, ໄມຕີຈິດມິດຕະພາບ, ພ້ອມທັງກ່າວເນັ້ນໜັກວ່າ ປັດຈຸບັນການປົກປ້ອງລະບອບສັງຄົມນິຍົມ, ປົກປັກຮັກສາສະຖຽນລະພາບ ແລະ ການພັດທະນາຂອງຊາດເປັນຜົນປະໂຫຍດຮ່ວມຂອງສອງປະເທດຈີນ-ຫວຽດນາມ. ຈີນຍິນດີຮ່ວມກັບຫວຽດນາມດຳເນີນການແລກປ່ຽນບົດຮຽນດ້ານການຄຸ້ມຄອງພັກລັດ ແລະ ບໍລິຫານປະເທດ, ເລັ່ງຊຸກຍູ້ໃຫ້ຂໍ້ລິເລີ່ມຮ່ວມກັນສ້າງໜຶ່ງແລວໜຶ່ງເສັ້ນທາງ ເຊື່ອມຕໍ່ກັບຍຸດທະສາດສອງແລວໜຶ່ງວົງ. ເຈົ້າ ທ່ານຜູ້ຊົມ, ຕໍ່ໄປມາຕິດຕາມທີ່ວົງຈອນກິລາ. ປະກາດຮັບສະໝັກຜູ້ຝຶກອົບຮົມປະສານງານການແຂ່ງຂັນ 2024. ສະຫະພັນບານເຕະແຫ່ງຊາດລາວຂໍແຈ້ງມາຍັງບັນດາທ່ານຜູ້ທີ່ມີຄວາມສົນໃຈກ່ຽວກັບວຽກງານຈັດການແຂ່ງຂັນກິລາບານເຕະ ສະໝັກເຂົ້າຮ່ວມການຝຶກອົບຮົມຜູ້ປະສານງານການແຂ່ງຂັນ ລະຫວ່າງວັນທີ 24 ຫາ 26 ເມສາ 2024 ໂດຍມີຊ່ຽວຊານທີ່ມີຄວາມຮູ້ ແລະ ມີປະສົບການຈາກສະຫະພັນບານເຕະອາຊີ AFC ເປັນວິທະຍາກອນ. ລາຍລະອຽດການຝຶກອົບຮົມໃນຄັ້ງນີ້ມີຄື ວັນເວລາ ແລະ ສະຖານທີ່. ວັນທີ 24 ຫາ 26 ເມສາ 2024 ເວລາ 9 ໂມງ ຫາ 14 ໂມງ. ສະຖານທີ່ ຫ້ອງປະຊຸມຊັ້ນ 3 ສະຫະພັນບານເຕະແຫ່ງຊາດລາວ. ເງື່ອນໄຂຜູ້ເຂົ້າຮ່ວມ, ຜູ້ເຂົ້າຮ່ວມຕ້ອງມີອາຍຸ 22 ປີຂຶ້ນໄປ ທີ່ມີຄວາມສົນໃຈໃນການເຮັດວຽກງານບານເຕະທົ່ວໄປ, ຜູ້ທີ່ເຄີຍຜ່ານການຝຶກອົບຮົມ, ຜູ້ທີ່ຄວບຄຸມການແຂ່ງຂັນ ແລະ ຜູ້ຊ່ວຍຄວບຄຸມການແຂ່ງຂັນຂອງສະຫະພັນບານເຕະແຫ່ງຊາດລາວໃນໄລຍະຜ່ານມາ. ສຳລັບຂັ້ນຕອນຂອງການສະໝັກຝຶກອົບຮົມ ຄືຜູ້ທີ່ສົນໃຈສາມາດສົ່ງຟອມສະໝັກໃນຊີວະປະຫວັດ CV ແລະ ຮູບພາບຕິດບັດໃຫ້ຄະນະຮັບຜິດຊອບຜ່ານທາງອີເມວ ນັບແຕ່ມື້ນີ້ຈົນເຖິງວັນທີ 22 ເມສາ 2024. ສອບຖາມຂໍ້ມູນເພີ່ມເຕີມ ທ້າວ ສຸພະໄຊ ສຸລະສິນ ເບີໂທ 02055591916 WhatsApp 02056425845. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ທີມບານເຕະແຣນເຈີພົບກັບທີມເຊລຕິກສະເໝີ 3 ຕໍ່ 3. ດາມີແມັກຂອງນະຄອນກລາສໂກ ລີກສູງສຸດຂອງປະເທດສະກອດແລນ ຫຼື ເອີ້ນວ່າ ໂອນຟິມ ຄັ້ງທີ 439 ໃນທ້າຍອາທິດຜ່ານມາ ທີ່ສະໜາມໄອບອກ ເຊິ່ງຈັດຂຶ້ນທີ່ສະໜາມເຈົ້າພາບ ເຈົ້າບ້ານ ທີມແຣນເຈີ ແລະ ທີມຢ້ຽມຢາມແມ່ນທີມເຊລຕິກ ໂດຍທັງສອງທີມເປັນທີມລະດັບແຖວໜ້າຂອງລີກສູງສຸດສະກອດແລນ. ນອກຈາກເອົາສັກສີຄ້ຳປະກັນແລ້ວ ຍັງເດີມພັນດ້ວຍແຊ້ມລີກສູງສຸດ. ເກມນີ້ທີມຢາມເຊລຕິກໄດ້ປະຕູຂຶ້ນນຳກ່ອນສອງປະຕູ, ຈາກນັ້ນທີມເຈົ້າບ້ານ ຮິດສູ້ທວງຄືນສອງປະຕູ ແລະ ທີມຢາມພິກນຳອີກຄັ້ງທີສອງທ້າຍເກມ, ແຕ່ເຈົ້າບ້ານກໍນຳຕີສະເໝີຈົບເກມສະເໝີດ້ວຍການຄະແນນ 3 ປະຕູຕໍ່ 3. ສຳລັບສອງທີມນີ້ພໍ້ກັນ 439 ຄັ້ງ ລວມທຸກລາຍການ, ແຣນເຈີຊະນະ 169, ເຊລຕິກຊະນະ 167 ແລະ ສະເໝີກັນຕໍ່ທີ່ 103 ຄັ້ງ. ສຳລັບຕາຕະລາງຄະແນນລີກດັ່ງກ່າວ, ຂະນະນີ້ທີມເຊລຕິກເປັນຜູ້ນຳມີ 75 ຄະແນນຈາກ 32 ນັດ, ນຳແຣນເຈີ 1 ຄະແນນ, ແຕ່ແຂ່ງຂັນຫຼາຍກວ່າໜຶ່ງນັດ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍແມ່ນຂ່າວໜ້າໜັງສືພິມກອງທັບປະຊາຊົນລາວ ທີ່ເຮົາທັງສອງ ເຈົ້າ ນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ເວລາຂອງຮູ້ເຫັນປະເດັນຂ່າວກໍໄດ້ໝົດພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ສຳລັບມື້ນີ້ເຮົາທັງສອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.